ສະບາຍດີ ມາ ມື້ນີ້ຊິພາພີ່ນ້ອງມາເຮັດທອດກ້ວຍເນາະ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາປະສົມແປ້ງກ່ອນ. ໂຕນີ້ກໍຊິແມ່ນແປ້ງທອດກອບເດີ້. ແປ້ງທອດກອບນີ້ໃສ່ຍີ່ຫໍ້ຫຍັງກໍໄດ້ ແຕ່ວ່າແມ່ຄົວໃສ່ຍີ່ຫໍ້ນີ້. ແປ້ງທອດກອບນີ້ຂ້ອຍໃສ່ 150 ກຣາມ. ໂຕນີ້ກໍຊິແມ່ນແປ້ງເບລເຕກາຣອງແສງເນາະ ຄັນຢູ່ເມືອງຝຣັ່ງ. ແຕ່ວ່າຄັນຢູ່ບ້ານເຮົາກໍຊິແມ່ນແປ້ງລວມເນາະ ແປ້ງກາບົວແດງຫັ້ນນະ. ແປ້ງກາບົວແດງ ຫຼືວ່າແປ້ງລວມນີ້ຂ້ອຍໃສ່ 100 ກຣາມ. ໂຕນີ້ກໍຊິແມ່ນແປ້ງເຂົ້າເຈົ້າ ແປ້ງເຂົ້າເຈົ້ານີ້ໃສ່ອັນ 100 ກຣາມຄືກັນ. ສ່ວນໂຕນີ້ກໍຊິແມ່ນໝາກພ້າວແຫ້ງເນາະ ໝາກພ້າວແຫ້ງນີ້ໃສ່ອັນ 50 ກຣາມ. ໂຕນີ້ກໍຊິແມ່ນນ້ຳຕານ ນ້ຳຕານນີ້ໃສ່ລົງໄປອັນ 150 ກຣາມ. ໂຕນີ້ກໍຊິແມ່ນເກືອ ໃສ່ລົງໄປໜຶ່ງບ່ວງກາເຟ. ບາດນີ້ກໍຄົນໃຫ້ອັນເຄື່ອງມັນເຂົ້າກັນດີ. ຜູ້ໃດຢາກໃສ່ກະທິກໍສາມາດໃສ່ໄດ້ເດີ້. ຖ້າວ່າເຮົາບໍ່ມີໝາກພ້າວແຫ້ງແບບນີ້ນະ ກໍໃສ່ໝາກພ້າວສົດບ້ານເຮົາກໍໄດ້ ແຕ່ວ່າເຮົາຕ້ອງບີບເອົານ້ຳກະທິມັນອອກໝົດເນາະ ມັນຈຶ່ງບໍ່ມັນຫຼາຍເວລາເອົາໄປທອດນະພີ່ນ້ອງ. ແລ້ວແຕ່ຜູ້ມັກເດີ້. ບາດນີ້ກໍຊິໃສ່ອັນຜົງຟູລົງໄປ ຫຼືວ່າແປ້ງຟູເນາະ. ຜົງຟູນີ້ໃສ່ໜຶ່ງບ່ວງກາເຟ. ຫຼັງຈາກນັ້ນກໍຊິໃສ່ນ້ຳລົງໄປ. ນ້ຳກໍຊິແມ່ນນ້ຳເຢັນຈັດເດີ້. ນ້ຳນີ້ຂ້ອຍໃສ່ 350 ມິລລິລິດເດີ້. ໃສ່ນ້ຳລົງໄປແລ້ວກໍຄ່ອຍໆຄົນໄປ ໃຫ້ເນື້ອແປ້ງມັນເຂົ້າກັນດີ ໃຫ້ມັນລະລາຍ ແລ້ວກໍຄົນໄປ. ແຕ່ຕ້ອງລະວັງເດີ້ ຂັ້ນຕອນເຮົາໃສ່ນ້ຳນະພີ່ນ້ອງ ເພາະວ່າແປ້ງແຕ່ລະຊະນິດມັນຈະບໍ່ຄືກັນເດ້. ບາງຊະນິດມັນກໍຊິດູດນ້ຳຫຼາຍ ບາງຊະນິດມັນກໍຊິບໍ່ດູດນ້ຳຫຼາຍນະພີ່ນ້ອງ. ສະນັ້ນເຮົາຕ້ອງລະວັງ ຄ່ອຍໆເຕີມໃສ່ ແລ້ວກໍແລ້ວແຕ່ຜູ້ມັກ. ບາງຄົນກໍເວລາທອດກ້ວຍນະ ບາງຄົນກໍຊິມັກແບບອັນໃຫ້ກ້ວຍອັນຈັບແປ້ງຫຼາຍໆ ແປ້ງໜາໆ ເຮົາກໍເຮັດໃຫ້ແປ້ງມັນອອກຂຸ້ນໆເນາະ ບໍ່ໃຫ້ມັນແຫຼວຫຼາຍນະເດ້. ສຳລັບຂ້ອຍພໍດີສ່ຳນີ້ພີ່ນ້ອງ. ຫຼັງຈາກນັ້ນກໍຊິໃສ່ເມັດງາລົງໄປ. ເມັດງານີ້ໃສ່ສອງບ່ວງ. ຂ້ອຍຈະປະສົມອັນງາຂາວງາດຳເນາະ. ຜູ້ໃດບໍ່ມີໃສ່ແຕ່ງາຂາວກໍໄດ້. ນີ້ ປະມານນີ້ໄດ້ລະ. ແລ້ວກໍພັກແປ້ງປະໄວ້ໃນຕູ້ເຢັນ 30 ນາທີ. ໂຕນີ້ກໍຊິແມ່ນເຜືອກ. ອັນນີ້ກໍຊິແມ່ນອັນມັນດ່າງສີຂາວ. ອັນນີ້ກໍຊິແມ່ນກ້ວຍ ກ້ວຍແຂກເດີ້ພີ່ນ້ອງ. ຜູ້ໃດມັກແບບໃດກໍຈັດໄປແບບນັ້ນເນາະ. ຫຼັງຈາກທີ່ເຮົາພັກໄວ້ໃນຕູ້ເຢັນຄົບໄດ້ເວລາແລ້ວ ບາດນີ້ເຮົາກໍຊິເອົາອອກມາທອດເນາະ. ຂ້ອຍຊິທອດກ້ວຍກ່ອນພີ່ນ້ອງ. ໃສ່ກ້ວຍລົງໄປແບບນີ້. ຫຼັງຈາກນັ້ນກໍຄົນພີ່ນ້ອງ. ເຫັນບໍ່ ແປ້ງມັນກໍຊິບໍ່ແຫຼວຫຼາຍ ບໍ່ຂຸ້ນຫຼາຍນະພີ່ນ້ອງ. ປະມານນີ້ ແມ່ຄົວມັກແບບນີ້ນະພີ່ນ້ອງ. ເອົາໄປທອດ. ທອດກໍຕ້ອງໃຫ້ ຖ້າໃຫ້ນ້ຳມັນມັນຮ້ອນ ແລ້ວເຮົາຈຶ່ງເອົາອັນກ້ວຍເຮົາລົງໄປເດີ້ ມັນຈຶ່ງບໍ່ອົມນ້ຳມັນພີ່ນ້ອງ. ທອດໄປເລື້ອຍໆ ຈົນມັນກອບເຫຼືອງພຸ້ນເດີ້. ເດ້ພີ່ນ້ອງ ທອດຈົນມັນກອບເຫຼືອງແບບນີ້ ຖືວ່າໄດ້ແລ້ວ ເອົາຂຶ້ນເລີຍ. ບາດນີ້ກໍຊິທອດໄປເລື້ອຍໆເນາະ ຈົນມັນໝົດ. ເຜືອກ ຫຼືວ່າກັບອັນມັນດ່າງກໍຄືກັນ. ພີ່ນ້ອງ ທອດແລ້ວລຽບຮ້ອຍພີ່ນ້ອງ. ເບິ່ງສີສັນໜ້າຕາກໍຊິປະມານນີ້ເນາະ. ກ້ວຍທອດ ມັນທອດ ເຜືອກທອດ. ມາເດີ້ ມາກິນນຳກັນ. ເບິ່ງ ໃຫ້ພີ່ນ້ອງເບິ່ງຂ້າງໃນ. ໂຕນີ້ກໍຊິແມ່ນກ້ວຍເນາະ. ນີ້ ຮ້ອນໆ. ກ້ວຍໂຕນີ້ແຊບພີ່ນ້ອງ ໄປທອດ. ກ້ວຍແຂກນະ ແຕ່ວ່າມັນຄ້າຍຄືກ້ວຍບ້ານເຮົາ. ຊີມເບິ່ງເດີ້. ພີ່ນ້ອງ ແຊບ. ກ້ວຍມັນຈະອອກອັນຫວານສົ້ມເດີ້ ກ້ວຍໂຕນີ້ ແລ້ວກໍມັນເຂົ້າກັນດີພີ່ນ້ອງ ແຊບ. ໂຕນີ້ກໍຊິແມ່ນເຜືອກເນາະ ຊີມເບິ່ງເດີ້. ນີ້ ຂ້າງໃນກໍຊິປະມານນີ້. ອັນນີ້ກໍຄືຊິແມ່ນມັນດ່າງ. ໂອ້ຍ ຮ້ອນ. ໂອ້ ແມ່ນມັນດ່າງພີ່ນ້ອງ. ຊີມມາອີກ ແຊບຄືກັນ. ລອງໄປເຮັດກິນເບິ່ງເດີ້ພີ່ນ້ອງ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ໄດ້ເດີ້. ສະບາຍເດີ້ ບາຍບາຍ.